ກາບສະບາຍດີເນາະ ພໍ່ແມ່ພີ່ນ້ອງທາງຝັ່ງໄທ ແລະກະຝັ່ງລາວນຳເນາະ. ມື້ນີ້ຮອດອັນນະ ຮອດເຮືອນອາຈວຍແລ້ວເນາະ ຊິມາຖາມລາວ ເປັນຈັ່ງໃດກະມາເບິ່ງນຳກັນເນາະ. ເຂົ້າໄປຖາມລາວກ່ອນເນາະ. ລາວຢູ່ຄົນດຽວກັບລູກ ແລ້ວກະອັນນ່າ ເມຍກະໜີປະແລ້ວເນາະ ລາວຢູ່ຄົນດຽວ ກະຊິຍັງໃຫ້ລາວເລົ່າອີ່ຫຍັງ ເຫດການຫຍັງກັນເນາະ. ໂອ້ຍ ທຸກຍາກແຫຼະ ຂະນ້ອຍນີ້ ເຂົ້າຊິກິນກໍບໍ່ມີ ເງິນຊິໃຊ້ກໍບໍ່ມີ ລູກເມຍ ແຕ່ລະມື້ ເຮັດຫຍັງແຕ່ລະມື້? ຫາໜໍ່ໄມ້ ຫານັ້ນແຫຼະ ຫາໜໍ່ໄມ້ເນາະ. ແມ່ນ ຫາກິນຫາຢາກນີ້ແຫຼະ ໃສ່ເບັດໃສ່ມອງ. ເຮືອນປະມານນີ້ເນາະ ກິນ ເຮືອນກໍໝົດນີ້ແລ້ວ. ຊຸບຢາເສັ້ນຈະເບິ່ງ ຢາເສັ້ນເນາະ ຢ່າເມົາ ຢ່າເມົາ ເມົາເນາະ. ເງິນຊິໃຊ້ກໍບໍ່ມີແລ້ວ ຂ້ານີ້. ໄດ້ເຮັດນາຢູ່ບໍ່? ແຕ່ລະປີເຮັດນານຳເຂົາຢູ່ບໍ່ ຫຼືວ່າບໍ່ໄດ້ເຮັດ? ບໍ່ໄດ້ເຮັດ ບໍ່ໄດ້ເຮັດ. ແມ່ນ. ລູກທັງເບິດຈັກຄົນ? ລູກຫ້າຄົນ. ຫ້າຄົນ. ແມ່ນ. ຢູ່ນີ້ຈັກຄົນ? ຢູ່ນີ້ຜູ້ດຽວ. ຜູ້ດຽວ. ແມ່ນ. ການໄປໄທເບິດ ໄປໄທເບິດສີ່ຄົນ. ປະມານນີ້ເນາະ. ເດຊິເອົາໝາກອຶໃຫ້ລາວກ່ອນ ເກັບມາແຕ່ສວນ. ແຕງ ຂອບໃຈ ຂອບໃຈ. ໄປຫາເມື່ອວານນີ້ບໍ່ເຫັນ ວານນີ້ ຈັກໄປໃສ ເຫັນແຕ່ເຮືອນ ເມື່ອຄືນວານນີ້. ໃຜມີຜູ້ໃຫຍ່ໃຈດີກະຢາກສະໜັບສະໜູນກະຕິດຕໍ່ມາໄດ້ເນາະ ເພາະວ່າລາວຢູ່ສອງຄົນພໍ່ລູກເນາະ. ແມ່ນ. ສ່ວນຍະກະໜີປະແລ້ວເນາະ ໂອ້ຍ ເລີຍໜີເທົ່າໃດປີແລ້ວ? 7 ປີແລ້ວເນາະ. ນີ້ເຮັດຫຍັງກິນນີ້ນະ? ຕົ້ມຊີ້ນງົວເນາະ ຕົ້ມຊີ້ນງົວ. ໂອ້ ໄດ້ອາຫານດີເນາະ ອາຫານດີ ອາຫານຄັກແລ້ວ. ເບິ່ງຢູ່ແບບທຳມະຊາດແລ້ວນີ້ນະ ເບິ່ງ ຕົ້ນຂີງອີ່ຫຍັງມີຄົບເບິດ ຕະໄຄຍັງຄົບເບິດເທົ່ານີ້ເນາະ ສະບາຍ. ເຮັດກິນ ເຮັດກິນເຮັດຢາກອີ່ຫຍັງກໍມີແຕ່ເດັດເອົາເທົ່ານີ້ແຫຼະ ສະບາຍຢູ່ວ່າຄັກ. ກະບໍ່ມີຫຍັງຫຼາຍເນາະ ກະຊິປະມານນີ້ແຫຼະ.